ສະບາຍດີທຸກຄົນເນາະ, ສຳລັບໃຜທີ່ຢາກສັ່ງເຄື່ອງຈາກລາຊາດ້າດ້ວຍຕົວເອງເນາະ ໂດຍບໍ່ໃຫ້ຜູ້ອື່ນສັ່ງໃຫ້ເນາະ. ກ່ອນອື່ນມີແຕ່ເຮົາເຂົ້າໄປທີ່ເພລສະໂຕເນາະ ຫຼືວ່າແອັບສະໂຕເນາະ ຖ້າວ່າໃຊ້ໄອໂຟນ. ຫຼັງຈາກນັ້ນເຮົາກໍພິມຄຳວ່າລາຊາດ້າເຂົ້າໄປເນາະ. ຫຼັງຈາກນັ້ນເຮົາກໍດາວໂຫຼດ. ເມື່ອເຮົາດາວໂຫຼດສຳເລັດແລ້ວເນາະທຸກຄົນ, ເຮົາກໍເຂົ້າໄປທີ່ແອັບລາຊາດ້າເລີຍເນາະ. ໜ້າຕາກໍຈະປະມານນີ້ເນາະ. ຫຼັງຈາກນັ້ນເຮົາກໍຄົ້ນຫາສິ່ງທີ່ເຮົາຢາກໄດ້ເນາະ. ນີ້ ສ່ວນຂ້ອຍເອງຢາກໄດ້ໂຕນີ້ເນາະທຸກຄົນ, ເປັນປອກຄໍສຳລັບຖ່າຍວິດີໂອໃສ່ກ້ອງໂກໂປເນາະ. ລາຄາກໍປະມານ 136 ບາດເນາະທຸກຄົນເນາະ. ຫຼັງຈາກນັ້ນເນາະ ເຮົາເຂົ້າມາທີ່ຕັ້ງຄ່າເນາະ. ເພື່ອຫຍັງ? ເພື່ອເຮົາຈະເອົາທີ່ຢູ່ ຫຼືວ່າຊື່ຂອງເຮົາກອກຂໍ້ມູນໃສ່ເນາະ. ເຮົາຕ້ອງມີທີ່ຢູ່ຝັ່ງໄທເນາະ ຫຼືວ່າມຸກດາຫານເນາະ. ນີ້ ເຂົ້າມາຕັ້ງຄ່າ ເຮົາຕ້ອງຂໍທີ່ຢູ່ຈາກໝູ່ເພື່ອນ ຫຼືວ່າຄົນທີ່ເຮົາຮູ້ຈັກເນາະ ທີ່ສາມາດເອົາເຄື່ອງຂ້າມມາໃຫ້ເຮົາໄດ້ເນາະ. ນີ້ເລີຍ ເຮົາເຂົ້າມາທີ່ຕັ້ງຄ່າ ແລ້ວເຮົາກະພິມຊື່ເຮົາເຂົ້າໄປເລີຍເນາະ, ຂຽນຊື່ຜູ້ຮັບເນາະ. ນີ້ເຂົ້າໄປທີ່ຢູ່ນີ້ເລີຍເນາະ ແລ້ວກໍເລືອກຄຳວ່າມຸກດາຫານເນາະທຸກຄົນເນາະ, ມຸກດາຫານ. ຫຼັງຈາກນັ້ນເຮົາກະເຂົ້າໄປຄັດລອກທີ່ຢູ່ທີ່ເຮົາເຊບໄວ້ໃນໂນດເນາະ ມາວາງລົງເນາະ. ມາວາງ. ຫຼັງຈາກນັ້ນເນາະ ເຮົາກະຂຽນຊື່ເຮົາເອງເນາະ, ຊື່ຜູ້ຮັບ ແລ້ວກະຕາມດ້ວຍເບີໂທລະສັບເຮົາເອງເນາະ, ເພື່ອເຄື່ອງມາແລ້ວກະພະນັກງານເພິ່ນຈະໂທຫາເຮົາເນາະ ໃຫ້ເຮົາມາຮັບເຄື່ອງ. ນີ້ ຂຽນໃຫ້ຖືກເນາະ. ໂຕນີ້ກໍເປັນອາຄານອີ່ຫຍັງນີ້ແຫຼະສັກຢ່າງເນາະ ທີ່ເພິ່ນໄດ້ໃສ່. ເຮົາກໍຄັດລອກແລ້ວກໍມາວາງລົງເນາະ ໝູ່ 3 ເພື່ອລະບຸຕຳແໜ່ງໃຫ້ຊັດເຈນເນາະ. ໂຕນີ້ແມ່ນຊື່ເຮົາບໍ່ຖືກເນາະ ເພາະວ່າເພິ່ນຈະບໍ່ໃຫ້ໃສ່ໂຕຍະຫວ່າງ ຫຼືວ່າໂຕອັກຂະລະອື່ນໆນະ, ຕ້ອງໃສ່ຊື່ເປັນພາສາອັງກິດເນາະ ຫຼືວ່າເປັນພາສາໄທກໍໄດ້ ແຕ່ບໍ່ໃຫ້ມີຕົວເລກ. ຫຼັງຈາກເຮົາກອກຂໍ້ມູນຮຽບຮ້ອຍແລ້ວ ເຮົາກໍເຂົ້າໄປທີ່ຊື້ເນາະທຸກຄົນເນາະ. ນີ້ເຂົ້າໄປ. ຫຼັງຈາກເຮົາເຂົ້າໄປແລ້ວເນາະທຸກຄົນ ເຮົາກໍເຂົ້າມາທີ່ຕັ້ງຄ່າເນາະ. ນີ້ ຕັ້ງຄ່າເພື່ອເລືອກເນາະ ທີ່ຢູ່ຂອງເຮົາ ມັນມີສອງອັນ ເພາະວ່າໂຕໜຶ່ງເປັນທີ່ຢູ່ເກົ່າຂອງຂ້ອຍເນາະ ແລະ ຂ້ອຍເອົາທີ່ຢູ່ໃໝ່ທີ່ຂ້ອຍກຳລັງພິມເມື່ອກີ້ນີ້ເນາະ ເຂົ້າໄປ. ຫຼັງຈາກນັ້ນເຮົາກໍຈະເລືອກວິທີການຊຳລະເງິນເນາະ. ວິທີການຊຳລະເງິນເຮົາຈະເລືອກເປັນຄ້າຍໆແບບ ມັນຈະເປັນບັນຊີມາສເຕີກາດເນາະທຸກຄົນ. ນີ້ຈະເປັນ 5496 ນີ້ເນາະ ຈະເປັນລະຫັດໂດຍສະເພາະຂອງມາສເຕີກາດ ແລະ ມັນຈະໃຫ້ຂຽນຂໍ້ມູນເຂົ້າໄປເນາະ. ຂໍ້ມູນມັນຈະເປັນເລກລະຫັດລັບເນາະ ໂຕນີ້ເນາະ. ເຮົາກໍຄລິກໃສ່ ແລ້ວເຮົາກໍຢືນຢັນເນາະ. ໂຕນີ້ເປັນບັນຊີຂອງເຮົາເນາະ. ນີ້ເນາະ ໜ້າຕາມາສເຕີກາດຄືໂຕນີ້ເນາະ ໂຕລຸ່ມສຸດນີ້ເນາະ ໂຕສີຟ້າໆນີ້ເນາະ. ນີ້ເນາະ ເຮົາເຂົ້າໄປ ນີ້ ໜ້າຕາມັນກໍຈະປະມານນີ້ເນາະ. ນີ້ຄືຍອດເງິນຂອງເຮົາເນາະ ທີ່ມັນຍັງຄ້າງໃນບັນຊີເນາະ 9 ຫຼຽນເນາະ. ນີ້ ຖ້າວ່າເຮົາຊື້ໄປເນາະ ມັນຈະຕັດໃຫ້ອັດຕະໂນມັດເລີຍ. ເວລາທາງລາຊາດ້າ ຫຼືວ່າເຮົາສັ່ງເຄື່ອງຈາກບ່ອນອື່ນ ມັນຈະຕັດໃຫ້ອັດຕະໂນມັດເລີຍ. ຫຼັງຈາກເຮົາກອກຂໍ້ມູນອີ່ຫຍັງຮຽບຮ້ອຍແລ້ວເນາະ ເຮົາມີແຕ່ກົດສັ່ງຊື້ເລີຍເນາະທຸກຄົນເນາະ. ສັ່ງຊື້ປຶບ ລໍສັກຄູ່ເນາະທຸກຄົນ ລໍສັກຄູ່ປະມານບໍ່ຮອດ 10 ວິຊ້ຳເນາະ ແລ້ວກະຈະສຳເລັດຮຽບຮ້ອຍເລີຍເນາະ. ນີ້ກະທາງບໍລິສັດທາງໄທຈະຝາກມາຕາມທີ່ຢູ່ທີ່ເຮົາກອກໃສ່ຫວ່າງກີ້ນີ້ເນາະ ແລ້ວກະເຄື່ອງມາແລ້ວຈະ ພະນັກງານເພິ່ນຈະໂທຫາ. ນີ້ເຫັນບໍ່ ຂໍ້ຄວາມຈະເຂົ້າເນາະ ຂໍ້ຄວາມຈະແຈ້ງເຕືອນຕັດໄປ 3.93 ຫຼຽນເນາະ. ນີ້ເນາະ ມາຮອດຂັ້ນຕອນນີ້ກະສຳເລັດຮຽບຮ້ອຍແລ້ວເນາະ, ມີແຕ່ຖ້າເຄື່ອງມາປະມານ 5 ຫາ 7 ມື້ເນາະທຸກຄົນເນາະ, 5 ຫາ 7 ມື້. ສຳລັບໃຜທີ່ຢາກສັ່ງເຄື່ອງຈາກລາຊາດ້າ ຫຼືວ່າເອົາເຄື່ອງມາເນາະ ສາມາດສອບຖາມໄດ້ເນາະ, ດຽວຈະຝາກເບີໄວ້ເນາະ, ມີຫຍັງສອບຖາມໄດ້ ຫຼືວ່າໂທຫາກໍໄດ້ເນາະທຸກຄົນເນາະ. ກະບໍ່ມີຫຍັງຍາກ ແລ້ວກະບໍ່ມີຫຍັງງ່າຍເນາະ, ຖ້າວ່າເຮົາບໍ່ຮູ້ເຮົາກະຖາມໄດ້ເນາະ ໂຕນີ້ເນາະ, ເພາະວ່າຂ້ອຍເອງກະຮັບສັ່ງເຄື່ອງຈາກລາຊາດ້າ ແລະກະຮັບຝາກເຄື່ອງໄທລາວເນາະ, ລາວໄທ ລາວໄທກະສາມາດຝາກໄປໄດ້ຄືກັນເນາະທຸກຄົນເນາະ.